ສະບາຍດີ ສະບາຍດີພີ່ນ້ອງເນາະ, ມາພົບກັບອາລີຟາມໄກ່ຕໍ່ອີກເຊັ່ນເຄີຍເນາະ. ຫຼັງຈາກທີ່ອາລີສັ່ງຄື້ນໂຕນີ້ຈາກປະເທດໄທມາເນາະ, ຈາກເມືອງໄທມາ ແລ້ວອາລີມາປັກຄື້ນເນາະ, ຄລິບກ່ອນໜ້ານັ້ນຖືກທັງເຫງັນ ຖືກທັງໄກ່ປ່າພ້ອມກັນເນາະ, ແລ້ວມີນ້ອງໆບອກວ່າ ອ້າຍອາລີສອນວິທີປັກຄື້ນໃຫ້ແດ່ເນາະ. ອາລີກໍເລີຍຈະມາເຮັດມື້ນີ້ ເນື່ອງຈາກວ່າອາລີໄປຢູ່ໄທຫາກໍກັບມາເນາະ, ກໍເລີຍມາເຮັດລົງຕົວຈິງເລີຍ. ໄດ້ລັກສະນະແນວໃດເນາະ, ມັນຄືວ່າຖືກເຫງັນແລ້ວຢູ່ເນາະ. ດຽວອາລີຈະຂໍອະນຸຍາດແກະ ແລ້ວກະປັກບ່ອນນີ້ເລີຍ, ອາລີຈະໃຫ້ເບິ່ງຕົວຈິງເລີຍພີ່ນ້ອງເນາະ. ແຕ່ເນາະ ທຸກຄົນສັງເກດເບິ່ງດີໆວ່າສາຍມັນນີ້ນະ ສາຍຍຸລົງໂຕນີ້ນະ ຄວາມໃຫຍ່ທຸກຄົນ ຄວາມໃຫຍ່ເນາະ, ແລ້ວມັນແບບວ່າທົນທານແຂງແຮງຂະໜາດ ອາລີແບບໝັ້ນໃຈສຸດໆເລີຍໃສ່ໂຕນີ້ນະ. ແລ້ວກໍເບິ່ງສາຍໂຕທີ່ອັນເຂົາເຈົ້າເຮັດ ສາຍໂຕທີ່ເຂົາເຈົ້າເຮັດອັນມັດໃສ່ກົກໄມ້ນະ ສຸດຍອດ ຄວາມໃຫຍ່ ຄວາມແໜ້ນເນາະ. ງານແບບວ່າງານໄທນີ້ສຸດຍອດ ອາລີວ່ານະ ມັນດີ ອາລີມັກເນາະ ເຕັມ 100 ເລີຍແຫຼະ ໃຫ້ 100 ເລີຍ ໄມ່ຫັກສັກຄະແນນ. ເຄື່ອງໃຊ້ຕ່າງໆ ອາລີຄິດວ່າຂອງໄທນີ້ ອາລີແບບເຕັມໃຈແບບຊື້ແພງສ່ຳໃດກໍຢ່າເນາະ ແບບວ່າມັກຫັ້ນນະ. ດຽວທຸກຄົນ ອາລີຈະຂໍອະນຸຍາດປັກບ່ອນນີ້ທຸກຄົນ ປັກອ້ອມບ່ອນນີ້ເລີຍແຫຼະ. ການປັກຄື້ນທຸກຄົນ ເຮົາຕ້ອງຫາແບບວ່າບ່ອນທີ່ມັນເໝາະສົມ ບ່ອນທີ່ມັນເໝາະສົມເຮົາຈະປັກ. ຕົວຢ່າງຄືແບບວ່າມັນຊັນຫຼາຍເນາະ, ຖ້າມັນຊັນຫຼາຍເຮົາກໍບໍ່ຕ້ອງປັກມັນ ເພາະວ່າໄກ່ຕໍ່ເຮົາມັນຈະຢູ່ແບບອັນແບບນີ້ນະ ປະມານ 70 ຫຼືວ່າ 80 ອົງສາເນາະ, ມັນຈະງ່ຽງ ມັນບໍ່ສະດວກໃນການຕີ ມັນຢ້ານຕີຢ້ານບໍ່ແພ້ອັນໄກ່ປ່ານະ. ເພາະສະນັ້ນແລ້ວເຮົາຕ້ອງຊອກບ່ອນທີ່ວ່າໂລ່ງໆ ແລ້ວກໍພື້ນພຽງແບບນີ້ຈະດີກວ່າເນາະ. ຕື່ນແຕ່ເຊົ້າແຕ່ເດິກໄປປັກເນາະ ໃຊ້ເວລາຢູ່. ປັກໄວ້. ຄື້ນໂຕນີ້ອາລີມັກ ມັນທົນທານແຂງແຮງ ສາຍໃຫຍ່ເນາະ ແລ້ວທີ່ສຳຄັນທຸກຄົນ ມັນພາງຕາໄດ້ດີຂະໜາດ. ບໍ່ແທ້ບໍ່ວ່າ ຄັນແມ່ນຄົນບໍ່ຮູ້ນີ້ ຍ່າງມານີ້ ມາຢຽບເອົາເລີຍແຫຼະນີ້ ມາຢຽບເອົາເລີຍ ໂດຍທີ່ບໍ່ຮູ້ຊ້ຳແມ່ນຫຍັງເນາະ. ໂອ້ ດິນປະເທດລາວນະມັນແຂງ. ປົກກະຕິເຂົາເຈົ້າຈະຍືດສຸດແຂນເນາະ ຍືດສຸດແຂນໄປ ປັກ ປັກໃຫ້ມັນອ້ອມພໍດີ ພໍດີໄກ່ເນາະ. ແຕ່ຂອງອາລີນີ້ມັນເກີນເນາະ ມັນເກີນມາ ມັນ 30 ຫຼັກເນາະ. ແບບນີ້ 30 ຫຼັກມັນດີອີກແບບໜຶ່ງ ເພາະວ່າໄກ່ປ່າມັນ ສົມມຸດວ່າໄກ່ເຮົາອ່ອນກວ່າເນາະ ເຂົ້າມາຕີ ມັນຕິດຄື້ນກ່ອນເນາະ ມັນຕິດຄື້ນກ່ອນ ໂດຍທີ່ບໍ່ຖືກໄກ່ເຮົາເນາະ. ຂໍ້ດີມັນມີຢູ່ບ່ອນນີ້. ສຳລັບຄົນທີ່ປັກຄື້ນແບບວ່າ 20 ຫຼັກເບາະ ຫຼືວ່າ 15 ຫຼັກຊີ້ນະ ມັນຕີມັນຖືກໄກ່ເຮົາ ໄກ່ເຮົາບັດຖືກເດືອໄກ່ປ່າມັນກະນັອກໄດ້ເນາະ. ແລ່ນມານີ້ ໃຫຍ່ ໄປ ໄປ. ດຸມັນຍ້ອນຫຍັງ? ຕື່ນແຕ່ເຊົ້າໄປ ແກັບ ແກັບ ມັນໄດ້ຍິນເນາະ. ຕອນອາລີປັກຕອນນັ້ນນີ້ ຕອນຖືກເຫງັນນະ ອາລີປັກຕອນແລງເນາະ ປັກຕອນແລງ ກະວ່າໄປຕໍ່ໄກ່ຫັ້ນແຫຼະ ໄປປັກຕອນແລງລຽບຮ້ອຍແລ້ວ ສຽງຕູ້ຟົດຂຶ້ນ ຕູມຕາມ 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 ເຂົາຟັງເພງ. ອາລີກໍເລີຍແບບວ່າ ໂອ້ ກັບດີກວ່າຊະເນາະ. ດຽວອາລີຈະມາໃຫ້ເບິ່ງເດີທຸກຄົນ ແລ້ວຈະຖ່າຍໃກ້ໆໄລຍະນັ້ນ ແລ້ວກະໄລຍະນີ້ ໃຫ້ທຸກຄົນເບິ່ງເລີຍວ່າບໍ່ເຫັນແນ່ນອນ. ຕອນນີ້ຄືແຕ່ບໍ່ເຫັນນີ້ແຫຼະຕອນນີ້. ພໍ່ພັນກັບພໍ່ພັນຈັດການກັນແລ້ວນະ ໂຕຢູ່ນອກກັບໂຕຢູ່ໃນເນາະ. ຫຼາຍຄົນໄດ້ມັກໂຕຢູ່ໃນນະ ແຕ່ວ່າດຽວນີ້ມັນແບບວ່າ ໂຫ ຮ້ອນມັນຈິກ ຮ້ອນມັນບ້ຽວເນາະ ມັນກໍເລີຍແບບວ່າບໍ່ຢາກຄັກປານໃດ. ແຕ່ວ່າຊົງຫຼໍ່ເນາະ ໂຕຢູ່ນອກນີ້ຖືວ່າໂຫດສຸດ ຕໍ່ບໍ່ໄດ້ນີ້ບໍ່ມີພາດ. ທຸກຄົນ ອັນນີ້ຕ້ອງໃຊ້ແບບວິຊາຕົວເບົາເດ້ ເບິ່ງອັນນີ້ນະ. ເອົາ ໄປຕົວນັ້ນ ຕ້ອງໃຊ້ວິຊາຕົວເບົາເບິ່ງເດ້. ຄັນບໍ່ເບິ່ງ ບໍ່ສັງເກດດີໆນີ້ ໄມ່ເຫັນເລີຍ ເຈົ້າວ່າ ໄມ່ເຫັນແທ້ໆ ເຫັນບໍ່? ມັນຈະເປັນແບບນີ້. ເພາະສະນັ້ນແລ້ວ ເວລາເຮົາປັກຢູ່ໃນປ່າເນາະ ຈະກົມກືນຂະໜາດສຸດໆເລີຍໂຕນີ້ນະ. ອາລີແບບມັກງານຂອງໂຕນີ້ຫຼາຍເນາະ ແລ້ວກະດິ້ນບໍ່ຫຼຸດ ແຂງແຮງທົນທານພີ່ນ້ອງ. ນີ້ ບໍ່ສັງເກດດີໆ ບໍ່ເຫັນເດ້. ດຽວອາລີເບິ່ງມໍ່ໆເນາະ ເຫັນບໍ່? ນີ້ ກົມກືນກັບແບບທຳມະຊາດຂະໜາດເນາະ. ສີໃບໄມ້ແຫ້ງນີ້ ນີ້ ສີໃບໄມ້ແຫ້ງ ສີໃບໄມ້ຂຽວນີ້ ກົມກືນໄດ້ເລີຍ ເຫັນບໍ່? ແບບນີ້ ມຽງມາຊິເຫຼືອແນວນີ້. ແລ້ວວິທີປັກ ນີ້ທຸກຄົນສັງເກດເບິ່ງເນາະ ອາລີຈະປັກແບບສະຫຼຽງໜ້ອຍໜຶ່ງເນາະ ສະຫຼຽງໜ້ອຍໜຶ່ງ ປະມານ ຄວາມສະຫຼຽງແບບ ຄວາມສະຫຼຽງແມ່ນ ເອີ້ນແນວໃດວະ ປະມານ 15 ຫຼື 25 ອົງສາເນາະ ປັກສະຫຼຽງໜ້ອຍໜຶ່ງ. ເພາະວ່າໄກ່ປ່າເນາະ ເວລາມັນຕີ ເຮົາສັງເກດເບິ່ງ ຄືໄກ່ບ້ານເຮົານີ້ແຫຼະ ໄກ່ບ້ານເຮົາເວລາມັນຕີ ມັນຈະກົ້ມໜ້ອຍໜຶ່ງເນາະ ມັນຈະກົ້ມ ແລ້ວບາດນັ້ນລາວໂດດສັບກັນເນາະ ມັນໂດດສັບ. ແຕ່ວ່າບາງໂຕນີ້ເນາະ ເວລາມັນເອົາປາກສັບໃນແບບນີ້ນະ ປາກສັບແນວນີ້ນະ ມັນກະບໍ່ຢາກຖືກຫົວເນາະ ໜ້ອຍຖືກຫົວ. ແຕ່ສ່ວນຫຼາຍມັນຈະເອົາຕີນແບບນີ້ນະ ຕີນເຕະແບບນີ້ເນາະ ຕີນເຕະແບບນີ້ ແລ້ວກະມາຖືກໂຕນີ້ກ່ອນເນາະ ເພາະວ່າເຮົາງ່ຽງ ບໍ່ຕ້ອງເຮັດຊື່ຫຼາຍເນາະທຸກຄົນ. ບາງຄົນນີ້ປັກແບບນີ້ ບາງຄົນປັກແບບນີ້ເນາະ ປັກຊື່ແບບນີ້ ບາງຄົນນະປັກຊື່ເນາະ. ດິນປະເທດລາວນີ້ກະແຂງແທ້ແຂງວ່າ ບາງຄົນປັກຊື່ແບບນີ້ທຸກຄົນ ສັງເກດເບິ່ງແມ້ ເວລາເຮົາປັກຊື່ແບບນີ້ນະ ປັກຊື່ເນາະ ເວລາມັນເຕະນະ ມັນຈະບໍ່ຢາກຄັກປານໃດ ອາລີວ່ານະ ບໍ່ຢາກຄັກ ຕ້ອງສະຫຼຽງແນວນີ້ໜ້ອຍໜຶ່ງເນາະ ສະຫຼຽງແນວນີ້ໜ້ອຍໜຶ່ງ ເພື່ອເວລາຕອນມັນເຕະເນາະ ມັນອາດຈະເຕະເຂົ້າມາໃນນີ້ ໃນວົງເນາະ ເຕະເຂົ້າມາໃນວົງ ແລ້ວເວລາມັນຖອຍເນາະ ເວລາມັນຖອຍ ເວລາເຮົາງ່ຽງແບບນີ້ນີ້ ມັນງ່ຽງແບບນີ້ນີ້ ຖອຍແລ້ວມັນເຕັ້ນອອກມານີ້ ຢຽບເຂົ້ານີ້ກໍມີເນາະ ຢຽບເຂົ້ານີ້ແລ້ວກໍຕິດເລີຍ ເວລາມັນເຂົ້າມາເຕະອີກຊີ້ນະ ແບບນີ້. ເພາະສະນັ້ນເຮົາເຮັດງ່ຽງໆແບບນີ້ເອົາໄວ້ນີ້ທຸກຄົນ ແລ່ນເຂົ້ານີ້ມາຕຳນີ້ລຽບຮ້ອຍເລີຍ ໂຕນີ້ນະ ປະມານອົງສາແບບນີ້ນະ. ບໍ່ວ່າຈະຕໍ່ໄກ່ຜູ້ໄກ່ແມ່ກະຢ່າເນາະ ເຮັດແບບນີ້ແຫຼະ. ອາລີກະບໍ່ແນ່ໃຈວ່າມີນ້ອງໆຫຼາຍຄົນບອກວ່າ ຖາມເຂົ້າມາວ່າ ເປັນຫຍັງຄືວ່າເວລາເຮົາປັກຄືນທາງ ຫຼືວ່າປັກຄືນຕີ ຕີແທ້ຕີວ່າມັນຄືບໍ່ຖືກ. ອາລີກະຍັງບໍ່ໄດ້ເຮັດຄລິບລົງມາເນາະ ມື້ນີ້ກະມີໂອກາດໄດ້ມາເຮັດ ເຮັດແບບນີ້ແຫຼະ. ອັນນີ້ແບບວ່າອາລີເຄີຍເຮັດມາ ອາລີເຄີຍເຮັດມາ ແລ່ນເຂົ້າປຶບນີ້ຕິດເລີຍເນາະ ຫຍຸ້ງຍາກຫຍຸ້ງຍາກເລີຍ. ອາລີກໍເລີຍແບບວ່າເຮັດແບບນີ້ໜ້າຈະດີກວ່າທຸກຄົນ ເຮັດແບບນີ້ເນາະ ແລ້ວກໍບໍ່ຕ່ຳບໍ່ສູງຫຼາຍ ສ່ຳນີ້ແຫຼະ. ມັນບໍ່ຄືກັບອັນນີ້ ອັນນີ້ມັນຈະສູງຂຶ້ນໜ້ອຍໜຶ່ງເນາະ ມັນຈະສູງໜ້ອຍໜຶ່ງຂອງອາລີ ເພາະວ່າຫຍັງ ເພາະວ່າໄກ່ນະ ມັນມາ ມັນບໍ່ໄດ້ມາແບບທຳມະດາ ມັນມາຕີກັນເນາະ ມັນມາຕີກັນ ມັນຕ້ອງສູງໜ້ອຍໜຶ່ງ ສູງຂຶ້ນໜ້ອຍໜຶ່ງ. ມັນບໍ່ຄືຄືນທາງໃດ ຄືນທາງເຮົາຕ້ອງປັກຕ່ຳ ຕ່ຳກວ່ານີ້ໜ້ອຍໜຶ່ງ ຕ່ຳກວ່ານີ້ ຕ່ຳກວ່ານີ້ໜ້ອຍໜຶ່ງ. ແຕ່ຄືນຕີນີ້ເຮົາເຮັດສູງ ເຮັດສູງສ່ຳນີ້ໂອເຄເລີຍ ເຮັດສູງ ເພາະວ່າມັນມາຕີກັນ ມັນບໍ່ໄດ້ແລ່ນມາຫາໄກ່ແມ່. ຄັນເຮັດໄກ່ແມ່ນີ້ ເອົາລົງຕ່ຳໜ້ອຍໜຶ່ງເນາະ ຄູເພິ່ນໄຂ່ລະ. ຫວັງວ່າຊິໄດ້ລູກຂາວແລ້ວເນາະ ປີນີ້. ໂຕນີ້ມັນລູກໂຕນີ້ ລູກໂຕນີ້ ແຕ່ວ່າແມ່ມັນໂຕນີ້ ແມ່ນແມ່ຂາວ ລູກອອກມາເຫຼືອງໄດ້ພໍ່ ລູກງາມກວ່າພໍ່ຊ້ຳ ເພາະວ່າໂຕແມ່ມັນງາມເນາະ. ສຳລັບຜູ້ໃດທີ່ຢາກໄດ້ລູກງາມໆນະ ຄັນມີໄກ່ຜູ້ແບບປະມານສ່ຳນີ້ເນາະ ຊອກໄກ່ແມ່ງາມໆມາໃສ່ເລີຍ. ຂ້ອນທາງລຸ່ມນີ້ຢາກດຳໜ້ອຍໜຶ່ງ ຕີກັນ ຈົກກັນເມື່ອກີ້. ເອົາ. ອົາໄກ່ແມ່ມາໃສ່ນີ້ງາມເລີຍ ເຫັນບໍ່? ລູກນີ້ອາດຈະຕ່າງພໍ່ໜ້ອຍໜຶ່ງ ແຕ່ວ່າງາມ. ໂຕນີ້ສຽງຂັນມາແລ້ວ ໂຕນີ້ ຫຼັງຈາກພໍ່ມັນມາອ້ອມຫຼາຍ ມັນບໍ່ຂັນເລີຍ. ນີ້ ໂຕນີ້ແມ່ນສຽງພໍ່ພັນໂຕນັ້ນ. ສ່ວນໂຕນີ້ເດີ ສ່ວນໂຕນີ້ກໍແມ່ນລູກໂຕເມື່ອກີ້ຄືກັນ ລຸ້ນດຽວກັນລະ. ມັນມີສີ່ໂຕເນາະ ມີສີ່ໂຕ. ແລ້ວບັດນີ້ໂຕໜຶ່ງຫັ້ນເອົາໄປຕໍ່ໄດ້ແລ້ວ ໂຕໜຶ່ງ ຄ່ອນໄວ້ ຕີປີກດັງ. ສ່ວນສອງໂຕນີ້ຍັງບໍ່ເຄີຍຕໍ່ເນາະ ແລ້ວກໍຍັງບໍ່ຫ້າວ ບໍ່ສູ້ເທື່ອ ບໍ່ແນ່ໃຈວ່າຊິຕີປີກດັງບໍ່ ສອງໂຕນີ້ນະ. ໂຕນີ້ຖືວ່າສູງຍາວເນາະ ໂຕນີ້. ໂອເຄເນາະ ສຳລັບວິທີກູ້ ວິທີກູ້ກໍງ່າຍໆ ທຸກຄົນ ງ່າຍກວ່າວິທີປັກຊ້ຳ. ເວລາປັກນະ ຖືກບ່ອນແຂງ ມັນຈະປັກຍາກ ລຳບາກໜ້ອຍໜຶ່ງ. ແລ້ວກໍມີອັນໜຶ່ງເນາະ ອາລີຢາກຊິບອກວ່າ ແຕ່ກີ້ອາລີກໍຄິດຢາກໄດ້ ຢາກຊື້ຄືກັນ. ມັນເປັນຄື້ນ ມັນເປັນຄື້ນແບບນີ້ແຫຼະ ແຕ່ວ່າເສົາ ຫຼືວ່າຫຼັກໂຕນີ້ນະ ມັນເປັນໄມ້ເນາະ ມັນເປັນໄມ້. ທຳອິດອາລີເຫັນ ໂອ້ ເຂົາເຈົ້າເຮັດງານບັກງາມ ຢູ່ໄທຄືກັນ ເຫັນບັກງາມ ແລ້ວກຳລັງອີ່ສັ່ງແລ້ວ ແລ້ວເງິນຍັງບໍ່ພ້ອມ ກໍເລີຍແບບມານອນຄິດເບິ່ງວ່າ ໂອ້ ຄັນໄປປັກຢູ່ບ້ານເຮົານີ້ ຂະໜາດເປັນເຫຼັກນີ້ຍັງປັກບໍ່ເຂົ້າ ຄັນເອົາງານໄມ້ມານີ້ແຮງຮ້າຍ ແຮງບໍ່ໄດ້ເລີຍ ມີແຕ່ຈະເອົາມາຖິ້ມລ້າໆເນາະ. ບໍ່ຄືຢູ່ບ້ານເຂົາເຈົ້າເນາະ ຢູ່ບ້ານເຂົາເຈົ້ານີ້ ເຂົາເຈົ້າຈະຕໍ່ໄກ່ຢູ່ຕາມຕົ້ນປາມບໍ ຫຼືວ່າເປັນສວນມັນຕົ້ນບໍ ທີ່ວ່າມີລົດດຸດລົດໄຖ ແລ້ວໃນກອງຕົ້ນຕານ ຫຼືວ່າຕົ້ນພ້າວນະ ຂອງເຂົາເຈົ້ານະ ມັນຈະຊຸ່ມເຢັນຕະຫຼອດເນາະ ມັນຈະເປັນແບບມີພື້ນລຽບ ມີນ້ຳຂັງບໍ ຫຼືວ່າມັນເປັນດິນອ່ອນໆບໍ ຊີ້ນະ ເຂົາເຈົ້າປັກງ່າຍເນາະ. ຍອມຮັບວ່າມັນງາມຫຼາຍ ແຕ່ວ່າມັນປັກຍາກເນາະ ຢູ່ບ້ານເຮົາ. ອາລີກໍເລີຍແບບເລືອກເອົາໂຕເປັນເຫຼັກໂຕນີ້. ສຳລັບງານໂຕນີ້ ເປັນຫຍັງອາລີຈຶ່ງຊື້ມາ? ອາລີຊື້ມາເພາະວ່າເຄີຍຊື້ຄື້ນຫວຽດທຸກຄົນ ທັງຄື້ນຫວຽດ ຄື້ນລາວນີ້ແຫຼະ ແຕ່ບໍ່ຮູ້ວ່າເຂົາເຈົ້າສັ່ງຢູ່ໃສມາເນາະ. ອາລີໄປໃສ່ແລ້ວຕິດແລ້ວຫຼຸດ ຫຼຸດແລ້ວບັດນີ້ມັນກະ ອາລີກະບໍ່ແນ່ໃຈວ່າ ແບບບໍ່ຄ່ອຍໝັ້ນໃຈຫັ້ນນະທຸກຄົນ. ບໍ່ແມ່ນວ່າຊິເວົ້າວ່າມັນບໍ່ດີເດ້ ຄົນອື່ນໃຊ້ກໍດີ ແຕ່ວ່າຂອງອາລີເຄີຍໃຊ້ນະ ອັນນີ້ໃຊ້ຕົວຈິງ ແຕ່ວ່າມັນຫຼຸດ ແລ້ວອາລີກໍເລີຍແບບເຮັດໃຫ້ຂາດຄວາມໝັ້ນໃຈນະທຸກຄົນ. ແລ້ວມາລອງໃຊ້ຕົວນີ້ເບິ່ງ ໂອ້ ບອກເລີຍວ່າ ໂອ້ ມາຍກອດ. ສຸດຍອດເລີຍ ຖືວ່າຖືກໃຈສຸດໆເລີຍຕົວນີ້ນະ. ໂອ້ ເນາະ ໄກ່ເຄາະສັງກະສີ. ໂຕນີ້ຖືວ່າໃຊ້ຕະຫຼອດໄປເລີຍໂຕນີ້ ບໍ່ມີແບ່ງບໍ່ມີປ່ອຍລະ ໂຕນີ້ໃຊ້ຕະຫຼອດໄປເລີຍ. ວິທີຖອດກໍຖອດ ວິທີກູ້ກໍງ່າຍໆທຸກຄົນ ມີແຕ່ຖອດອອກ ຖອດອອກ. ແຕ່ວ່າສຳຄັນເວລາເຮົາຈັບພີ້ ເວລາເຮົາຈັບເຮົາຕ້ອງລຽນດີໆ. ຄັນລຽນບໍ່ດີແລ້ວເຮົາມາໃສ່ໂຕນີ້ມັນນະ ມັນຈະບໍ່ເຂົ້າ ແຖມເຮັດໃຫ້ສາຍຍະອອກມາ ແລ້ວກະມະຍຸມະຍະເນາະ ອາດຈະກ່ຽວກັນໄດ້. ເວລາເຮົາໄປປັກມັນອາດຈະຍາກເນາະ. ເພາະສະນັ້ນແລ້ວເຮົາຕ້ອງ ເວລາເຮົາກະເກັບນະ ເຮົາຕ້ອງກຳດີໆ ກຳທາງຫົວແບບນີ້ ໃຫ້ມັນໄປລ່ວງ. ດຽວອາລີຈະມາເວົ້າຄືນ ເພາະວ່າຕອນນີ້ເກັບແລ້ວປິ່ນຫຼັງໃສ່. ຕອນເກັບງ່າຍໆ ແປັບດຽວ. ອັນນີ້ 30 ຫຼັກເຕັມກຳມືເລີຍພີ່ນ້ອງ ສຸດຍອດ. ໂຕນີ້ເນາະ ເວລາເຮົາເກັບນະທຸກຄົນ ເຮົາເກັບນະ ເຮົາຈະຕັ້ງດີໆ. ໂຕນີ້ນີ້ຖືວ່າເຮັດມະຍຸມະຍະແນວໃດກໍໄດ້ໂຕນີ້ນະ ເພາະວ່າສາຍມັນໃຫຍ່ນີ້ ສາຍມັນໃຫຍ່ ເວລາເຮົາເອົາອອກນີ້ງ່າຍເລີຍ ສະດວກ. ມັນສຳຄັນຢູ່ບ່ອນເຮົາຈັບບ່ອນນີ້ທຸກຄົນ ເອົາມາບ່ອນເຮົາຈັບບ່ອນນີ້. ຄັນເຮົາຈັບບ່ອນນີ້ແໜ້ນຢູ່ແລ້ວກະໂອເຄເລີຍນີ້. ໂຕນີ້ມາທາງນີ້ກໍມາທາງນີ້ ໂຕນີ້ມາທາງນີ້ກໍມາທາງນີ້ ເປັນລວງ ໃຫ້ມັນເປັນລວງດຽວກັນເນາະ. ເພາະສະນັ້ນແລ້ວ ເຮົາຕ້ອງຈັບບ່ອນນີ້ໃຫ້ມັນແໜ້ນ ໃຫ້ມັນເປັນລວງດຽວກັນ ແລ້ວມັນຈະບໍ່ຫຍຸ້ງມະຍຸມະຍະເນາະ. ແລ້ວບັດນີ້ ຫຼັງຈາກທີ່ເຮົາເກັບລຽບຮ້ອຍເນາະ ເກັບລຽບຮ້ອຍ ເຮົາກໍມາອ້ອມໂຕນີ້ເລີຍບັດນີ້. ເຮົາຈະມັດສອງຂ້າງກໍໄດ້ ຫຼືວ່າມັດຂ້າງດຽວກໍໄດ້. ສ່ວນໂຕນີ້ກ່ຽວໄປ ຫຼືວ່າກ່ຽວມາແນວນີ້ກໍໄດ້ເນາະ ໂຕນີ້ເນາະ ກໍຄືແບບນີ້ເລີຍ ກ່ຽວແບບນີ້. ຢ່າບອກໄດ້ມັນອີກຂັ້ນນະ ຄືອີຕີປີກດັງຢູ່ບັກນີ້. ແຕ່ອ້າຍມັນຕົວນັ້ນຖືວ່າຍອມຮັບວ່າສຸດໆລະ ໄປລອງແລ້ວທຸກຄົນ ໄປລອງແລ້ວ ແຕ່ຂ້ອຍຮັກພາດເອງເນາະ. ເອົາປືນໄປເຕາະກົກໄມ້ ບິນໜີເສີຍ. ນີ້ ເມື່ອກີ້ສັງເກດເບິ່ງ ອາລີກ່ຽວໄປທາງນີ້ເນາະ ແລ້ວຍັງອີກສາຍໜຶ່ງ ອາລີກໍກ່ຽວມາທາງນີ້ ເພື່ອໃຫ້ມັນແໜ້ນທຸກຄົນ ໃຫ້ມັນແໜ້ນ ໃຫ້ມັນຢູ່ເລີຍນະ ແບບນີ້. ນີ້ ງ່າຍໆ ບໍ່ຫຍຸ້ງຍາກໂຕນີ້ນະ. ຄືນໄທນີ້ດີແທ້ ແຕ່ອາລີບໍ່ຮູ້ວ່າຄົນໄທໃຊ້ແລ້ວເປັນແນວໃດເນາະ ຄິດເຫັນກັນເປັນແນວໃດ ອາລີກໍບໍ່ແນ່ໃຈ. ແຕ່ວ່າອາລີຊື້ມາ ມາໃຊ້ໂຕນີ້ ລາຄາ 1000 ປາຍນີ້ ຮູ້ສຶກວ່າຄຸ້ມລະ 4000 ບໍ່ແມ່ນ 1400 ປາຍເນາະ. ຮູ້ສຶກວ່າຄຸ້ມ ບໍ່ໄດ້ງໍເລີຍລາຄານີ້ນະ ບໍ່ໄດ້ງໍ ຄຸ້ມດີເນາະ ມັກຖືກໃຈ ອາລີເອົາເລີຍ ໄມ່ໄດ້ແຄ ມັກສຸດໆເລີຍໂຕນີ້ນະ. ສຳລັບຄືນໄທເນາະ ອັນນີ້ຄືນຕີຄືນດຽວຈົບ. ຖ້າອາລີມີເງິນ ອາລີກັບໄປແນ່ນອນເນາະ ກັບໄປໄທອີກ ໄປເອົາຄືນທາງບັດນີ້ ເອົາຄືນທາງປະມານສອງອັນ. ເອົາຄືນທາງເພື່ອຫຍັງ? ເພື່ອວ່າເວລາເຮົາຕໍ່ໄກ່ເນາະ ບາງເທື່ອມັນຈະມາເປັນຝູງນະ ມັນມີຫຼາຍໂຕເນາະ ມັນມາພ້ອມກັນເປັນຝູງຊີ້ ມັນອາດຈະຕິດສອງໂຕ ສາມໂຕ ຫຼືວ່າສີ່ໂຕກໍວ່າກັນໄປເນາະ ມັນຕິດແນ່ນອນ ມັນສາມາດຕິດໄດ້ ມັນສາມາດຖືກໄດ້. ເພາະສະນັ້ນແລ້ວ ອາລີຈະເອົາແນ່ນອນເນາະ. ສຳລັບວິທີປັກຄືນທາງ ຄືນຕີ ປະມານນີ້ເດີພີ່ນ້ອງ. ນ້ອງໆຫຼາຍຄົນຖາມເຂົ້າມາເນາະ ປັກໃຫ້ມັນສູງໜ້ອຍໜຶ່ງເນາະ ເພາະວ່າມັນມາມັນຕີກັນ ແນວໃດມັນກະຖືກຢູ່ແລ້ວ. ແລ້ວອີກຢ່າງມັນ ໃຫ້ມັນງ່ຽງປະມານນີ້ ໃຫ້ມັນງ່ຽງປະມານນີ້ ບໍ່ຕ້ອງເຮັດຊື່ແບບນີ້ເດີ ບໍ່ຕ້ອງເຮັດຊື່ແບບນີ້ ເຮັດງ່ຽງປະມານນີ້. ເວລາມັນໂດດຂຶ້ນເນາະ ເວລາມັນໂດດຂຶ້ນມັນກະເຂົ້ານີ້ແລ້ວ ແລ້ວເວລາມັນຖອຍອອກເນາະ ຖອຍອອກມັນກະຢຽບເຂົ້ານີ້. ສົມມຸດທຸກຄົນເບິ່ງນີ້ ຊື່ໆ ຕັ້ງຊື່ໆແບບນີ້ນີ້ ຕັ້ງຊື່ໆແບບນີ້. ໂອ ຄັນຖ້າມັນບໍ່ຕີແລ້ວມັນບໍ່ດຶງຂຶ້ນແນວນີ້ນະ ມັນບໍ່ຕິດເນາະໂຕນີ້. ເພາະສະນັ້ນເຮົາງ່ຽງແບບນີ້ ຄັນມັນຕີເຂົ້າໄປນີ້ ມັນແບບນີ້ເນາະ. ສົມມຸດມີໄກ່ຢູ່ນີ້ໂຕໜຶ່ງ ຢູ່ນີ້ໂຕໜຶ່ງເນາະ ມັນຕີ ເຮົາງ່ຽງແນວນີ້ນະ ມັນຕີ ມັນໂດດໃສ່ທາງນີ້ນີ້ ລຽບຮ້ອຍແລ້ວ. ສຸດຍອດເນາະ ຄືນທາງ ຄືນໄທ ສຸດຍອດ ອາລີມັກເນາະ ມັກແຮງ. ແລ້ວກະສຸດທ້າຍນີ້ກະຂອບໃຈທຸກຄົນ ຂອບໃຈຫຼາຍໆເລີຍແຫຼະ ທັງພີ່ນ້ອງຄົນໄທ ແລ້ວກະຄົນລາວເນາະ ຫຼາຍໆຄົນເນາະ ແລ້ວກະອີກປະເທດອື່ນເນາະ ທີ່ຟັງເຂົ້າໃຈ ຫຼືວ່າບໍ່ເຂົ້າໃຈເນາະ ກະຢ່າລືມຄອມເມັນກັນ. ຄົນໄທກະຫຼາຍຄົນເດ້ ບໍ່ເຂົ້າໃຈນະ ບໍ່ເຂົ້າໃຈພາສາລາວ ບໍ່ເຂົ້າໃຈທີ່ອາລີເວົ້າເນາະ ແຕ່ອາລີກະຈະພະຍາຍາມແບບເວົ້າພາສາໄທເນາະ ຕໍ່ໄປເນາະ. ຂອບໃຈ. ບໍ່ຖືເສີຍ. ເອົາ ສຳລັບຄລິບນີ້ກະຂໍຈົບພຽງເທົ່ານີ້ທຸກຄົນ. ຂອບໃຈຫຼາຍໆເນາະ ຂອບໃຈທີ່ຄອມເມັນເຂົ້າມາ ແລ້ວກະບອກໃຫ້ເຮັດນັ້ນເຮັດນີ້ເນາະ. ດຽວອາລີວ່າງ ອາລີຈະໄປຕໍ່ໄກ່ອີກຕື່ມ ເພາະວ່າຊ່ວງນີ້ກະຍັງມະຍຸມະຍະ ອາລີແປງຄອກແປງນັ້ນເນາະ. ກັບມາຕັ້ງໃຈແປງຄອກຂະຫຍາຍອີກຕື່ມ ເພາະວ່າຫຼາຍຄົນ ຫຼາຍນ້ອງໆຖາມເຂົ້າມາຢາກໄດ້ໄກ່ເນາະ. ເພາະສະນັ້ນແລ້ວ ອາລີຈະເພາະປີໜ້ານີ້ແບ່ງຢ່າງດຽວເນາະ ບໍ່ໄດ້ລ້ຽງແລ້ວ ບໍ່ໄດ້ມີພໍ່ພັນແລ້ວ. ພໍ່ພັນຫົກໂຕກະຖືວ່າໂອເຄລະ ກາຍນັ້ນລະແມ່ນແບ່ງໝົດເນາະ. ຂອບໃຈຫຼາຍພີ່ນ້ອງ ສະບາຍດີ.